ອນແລງກໍຈະມີການໄຕ້ທູບໄຕ້ທຽນ ມີໄປລອຍກະທົງແດ່ ໄຕ້ທູບໄຕ້ທຽນບູຊາຊັນໆເນາະ ແບບໄຕ້ໃສ່ຮົ້ວໃສ່ເຮືອນຫຍັງ ເອົາທຽນໄປແປະໃສ່ກ່ອນ ຮອດຕອນຄ່ຳແລ້ວຄ່ອຍເອົາທຽນໄປໃສ່ໃຫ້ມັນເປັນແບບ ອຸ້ຍ ງາມໆເນາະ. ດຽວເຮັດເຮືອນເຮົາກໍເຮັດເນາະ ນີ້ຖ້າໃຄຢູ່ເຮືອນເຮົາເນາະ ເນາະ. ໂອເຄ ອັນນີ້ເປັນອ່າງປາຂອງເຮົາເນາະ ເຮົາກໍຕົກແຕ່ງຮຽບຮ້ອຍແລ້ວ. ດຽວເຮົາຈະໄປຕົກແຕ່ງປະຕູໜ້າບ້ານຂອງເຮົາເນາະ ແລ້ວເຮົາຈະພາໄປຊື້ບັ້ງໄຟກັບບັ້ງພຸ. ດຽວເຮົາຈະໄປໄລ່ຊື້ໜ້າບ້ານກ່ອນເລີຍເນາະ. ເຫັນເນາະ ຮອດໜ້າບ້ານເຮົາແລ້ວ ເຮົາຈະເອົາກະຕ່າປະໄວ້ນີ້ເນາະ ແລ້ວເຮົາໄປປະກອບທຽນກັນ. ເຮົາກໍເອົາສິ່ງນີ້ເນາະ ເຮົາເຮັດໃຫ້ມັນເປັນໂບແບບນີ້ກໍໄດ້ເນາະ. ຫວັງວ່າມື້ແລງຈະບໍ່ມີລົມແຮງ ບໍ່ມີຝົນຕົກເນາະ ເພາະວ່າຖ້າມື້ແລງເນາະ ມີລົມແຮງເນາະ ໄຟມັນກໍຈະດັບ ແລ້ວຖ້າມີຝົນຕົກເຮົາກໍຈະບໍ່ໄດ້ຫຼິ້ນເນາະ ກໍບໍ່ໄດ້ໄປລອຍກະທົງພ້ອມເນາະ ກໍເສຍດາຍເນາະ ທັງໆທີ່ເປັນມື້ລອຍກະທົງ. ແລ້ວມື້ແລງແອນນາຈະພາໄປເບິ່ງບ່ອນລອຍກະທົງເນາະວ່າມັນຢູ່ໃສເນາະ ມັນຢູ່ແຖວໆບ້ານເຮົາເອງເນາະ ເປັນບ້ານໝູ່ພໍ່ເຮົາເນາະ ຊື່ວ່າຄອງລີເນາະ ລູກລາວຊື່ວ່າ ໂອ້ຍ ດາລິຕາເນາະ ລາວເປັນນັກຮ້ອງຊື່ດັງເນາະ. ໂອເຄ ມື້ແລງ ແລ້ວເຮົາຊິໄປເບິ່ງມື້ແລງວ່າຊິມີຄົນຫຼາຍບໍ່ ໄປເຈີກັນຢູ່ຂ້າງວັດສົບເນາະ. ຖາມວ່າມື້ນີ້ເປັນຫຍັງຟີລາຄືອັນບໍ່ມາຫຼິ້ນນຳເຮົາເນາະ ກໍເພາະວ່າຟີລາມື້ນີ້ລາວລອຍນ້ຳເບິດມື້ ມື້ທີສາມຫັ້ນແຫຼະເນາະ ແລ້ວບັດນີ້ລາວໜາວຈົນສົບລຸກຕ່ຳ ແລ້ວລາວເຂົ້າໄປເບິ່ງກາຕູນຢູ່ໃນເນາະ. ເຮົາຈະໄລຍະຫ່າງອັນໜຶ່ງເນາະ ເພາະບໍ່ໃຫ້ໄຟມັນຈໍ້ກັນໂພດເນາະ ມັນຈະບໍ່ງາມເນາະ ຄັນມັນຈໍ້ກັນຫຼາຍ. ຖ້ານ້ອງໆຫຼິ້ນໄຟຫຼິ້ນຫຍັງ ຕ້ອງໃຫ້ຜູ້ປົກຄອງມາຢູ່ນຳ ຫຼືເອື້ອຍອ້າຍເນາະ ເພາະວ່າມັນອັນຕະລາຍເນາະ ມັນສາມາດເຮັດໃຫ້ໄຟໄໝ້ບ້ານໄດ້ເນາະ. ອີກຢ່າງໜຶ່ງກໍຢ້ານໄຟໄໝ້ມື ໄຟໄໝ້ໂຕະຫຍັງແລ້ວກໍຕາຍ. ມາຖ້າມາເບິ່ງເດີ ມື້ແລງມັນຈະງາມສ່ຳໃດເນາະ. ເຈັງເລີຍເນາະ ແລ້ວເຈີກັນຕອນໄປຊື້ບັ້ງພຸເດີ. ເຮັດເພື່ອລະໄມເນາະ ລາວຫາກໍຈະຕື່ນນອນເນາະ ລາວກໍເລີຍໜ້າບູດໆນິດໜຶ່ງເນາະ. ດຽວເຮົາຈະພາກັນໄປຊື້ບັ້ງພຸ ໄປ ໄປໃສ່ເກີບໄວ້. ຮອດຮ້ານຂາຍບັ້ງພຸແລ້ວເນາະ ແລ້ວເຂົາເຈົ້າວ່າອັນໜຶ່ງ 10,000 ກີບ ກໍບໍ່ແພງປານໃດເນາະ ກໍໂອເຄໄດ້ຢູ່ ສາມອັນເນາະ. ເອີ ສາມອັນເອົາເລີຍ ໄດ້ ສອງອັນ ເອົາເລີຍ. ເຮົາມາຮອດຮ້ານນີ້ແລ້ວ ເຮົາເອົາແລ້ວເນາະ ນີ້ເຮົາເອົາອັນນີ້ເນາະ ອ້າຍລາວຈັບຢູ່ເນາະ. ອັນນີ້ນະ ເຮົາໜ້າສົນໃຈ ເຮົາຈະຫາອ້າຍເບິ່ງວ່າໃຜຢາກສົນໃຈ ຈະເອົາໄປ. ອ້າຍ ເອົາບໍ່? ບັງ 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 ບັງ. ອັນລະ 3,000 2,500 ອັນລະ 3,000 ເນາະ. 400,000 ເນາະ ມັນລາຄາ ກະທົງລະເທົ່າໃດ? ແມ່ມາຂາຍ ອັນນັ້ນຫວາ 50,000. ສີສັນ ແພງເນາະ 50,000 ເນາະ. ຮ້ານນີ້ມັນ 20,000 ເນາະ ມັນແພງເນາະ ມັນກໍງາມຢູ່ເນາະ ຕັ້ງແຕ່ວ່າມັນອັນນ້ອຍໆ ມັນກໍແພງຢູ່ເນາະ. ເປັນໜ້ອຍເນາະ. ເອື້ອຍ ອັນນີ້ອັນລະເທົ່າໃດເອື້ອຍ? ເຮົາຊື້ແລ້ວເນາະ ກະທົງລະ 12 ອັນງາມໆ ອັນລະ 15,000 ເນາະ. ລາບໍ່ໂພໜ້າໃຫ້ຜູ້ຊົມເຫັນເລີຍ ຮອດບໍ່? ຕອນນີ້ເຮົາກຳລັງຈະກັບເນາະ ເຮົາຍ່າງມາກັບກ່ອນເນາະ ເພາະວ່າເອື້ອຍກັບແມ່ເຮົາຊ້າຫຼາຍ ມັນໃກ້ບ້ານເຮົາເນາະ. ວ້າວ ທ່ານຜູ້ຊົມເຫັນບໍ່? ທຽນເຮົາຍັງບໍ່ໄດ້ຖືກໄຕ້ເລີຍ ແຕ່ ດອກໄຟອີ່ຫຍັງ ເພາະເຮົາໄຕ້ແລ້ວເນາະ. ທຽນເນາະ ມາຕໍ່ຢູ່ເຮືອນແລ້ວເນາະ ເຮົາຈະມາໄຕ້ ໄຕ້ທຽນແລ້ວເນາະ. ເລີ່ມໄຕ້ເລີຍເນາະ ທີລະດອກ ທີລະດອກ. ຕ້ອງລະວັງເນາະ ສາມາດເຮັດໃຫ້ໄຟໄໝ້ບ້ານໄດ້ເນາະ. ຮອດທ່າວັດສົບແລ້ວເນາະ ຄົນຫຼາຍໆ ໄປ. ກະທົງເຮົາໄປແລ້ວເນາະ ເຮົາອະທິຖານໄປແລ້ວເນາະ. ໄປ ຂຶ້ນໄປເທິງໄປ. ກົດໄລ ກົດແຊ ກົດ Subscribe ທີ່ສຳຄັນຢ່າລືມກົດກະດິ່ງພ້ອມ.